ສະບາຍດີ ສະບາຍດີພີ່ນ້ອງ. ມື້ນີ້ເຮົາຊິພາມາເບິ່ງຊີວິດການເປັນຢູ່ຂອງຄອບຄົວເຮົາເນາະ ຕອນເຊົ້າໆ ພີ່ນ້ອງ. ມາຖ່າຍເບິ່ງການເຮັດຢູ່ເຮັດກິນ ການໜຶ້ງເຂົ້າໜຶ້ງນ້ຳ ພີ່ນ້ອງເດີ ໄປເບິ່ງນຳກັນ. ກຳລັງໜຶ້ງເຂົ້າພີ່ນ້ອງ ນີ້ ດັງໄຟໜຶ້ງເຂົ້າ ໄຟໜຶ້ງເຂົ້າ. ໂອ້ ໜ້າບໍ່ທັນໄດ້ດຳ. ພາເບິ່ງສວນຜັກກ່ອນພີ່ນ້ອງ ນີ້ສວນຜັກ. ມື້ເຊົ້າມາເກັບຜັກຫອມເດີ ແມ່ເພິ່ນມາເກັບຜັກຫອມໄດ້ໄດ໋. ໄດ້ແມ່ ຫຼາຍແລ້ວບໍ່? ໂອ້ ຍິ້ມຢູ່ໄດ໋ບາດ ຍິ້ມບໍ່? ໂອ້ ນີ້ຜັກຫອມເປັນອອກສວນຄົວ ເປັນສວນຄົວ ຕົວມັນລົງ ສອງຕົ້ນ ສອງຕົ້ນຜັກບົວ ມີບັກເຂືອ ມີບັກຖົ່ວ ມີສາລີ ໂອ້ຍ ຄົບຊຸດ ມີສາລີ ມີບັກພິກ ກະຈຽບ ເກັບເອົາໄດ້ໄໝ ເກັບເອົາໄດ້ ເກັບໄດ້ ເດັດເອົາໄດ້ ຫັກເອົາມັນກໍຫັກໂລດນະ ຫັກແປະມັນກໍຫັກໂລດນະ ຫັກງ່າຍໆ ນັ້ນແຫຼະ ກະຈຽບກໍມີພີ່ນ້ອງ. ພາມາເບິ່ງສວນ ນີ້ ໝາກກະຈຽບ ນີ້ ກະຈຽບນ້ອຍ ຈຽບບໍ່ໄດ້ຊື້ດອກ ກະຈຽບ ພິກກໍບໍ່ໄດ້ຊື້ ຫອມກໍບໍ່ໄດ້ຊື້. ຖົ່ວເກັບແລ້ວ ພາໄປເບິ່ງພິກພີ່ນ້ອງ. ຊີວິດການເປັນຢູ່ຕອນເຊົ້າໆຂຶ້ນມານີ້ນະ ພິກກໍມີດອກ ຫຼາຍຢູ່ພິກກະ ກຳລັງສຸກ. ສຽງຕຸບ ເກັບພິກກ່ອນພີ່ນ້ອງ ພິກກໍເກັບ. ຍາມມື້ເຊົ້າເກັບບັກພິກເລີຍ ເອົ້າ ຫັກຊ້ຳ ໄປແຕ່ງກິນ. ສະມາຕຶກແຫພີ່ນ້ອງ ຕຶກແຫ ຊິມີຈັກໂຕແລ້ວນີ້ ຕຶກໜອງໃໝ່ພີ່ນ້ອງ ໜອງ ເບິ່ງ ເປັນຈັ່ງໃດ ຄອງນ້ອຍບໍ່ພີ່ນ້ອງ ຕຶກຍາກ. ໂອ້ ມີຢູ່ເດ້ພີ່ນ້ອງ ມີຢູ່ເດ້. ເດ້ ນີ້ ຫຼາຍໂຕເຕີບ ປານິນນ້ອຍ ບໍ່ໃຫຍ່ປານໃດ. ປາຕະພຽນ. ເອົາບໍ່ໄດ້ຊ້ຳນະ. ເອົາບໍ່ໄດ້ ເອົາບໍ່ໄດ້ ກໍບໍ່ດຶງຍາກເລີຍ. ໂຕນີ້ພີ່ນ້ອງ ພໍ. ສິບເຂົ້າແລ້ວພີ່ນ້ອງ ຈັກຊິເຮັດຫຍັງໄດ້ກິນມັນ. ມາ ແອມ ແອມ ບັກສົມໝູແອມ. ຖ້ວຍເຂົ້າແລ້ວພີ່ນ້ອງ. ງ່າຍໆ ແບບບໍ່ມີຫຍັງໃສ່ເລີຍນະ ງ່າຍໆ ຈັ່ງຊີ້ໂລດນະ. ຕຳເລີຍ. ທຳອາຫານພີ່ນ້ອງ ງາມຄືຫຍັງ. ເຮັດກິນພີ່ນ້ອງ ຂົ້ວຊີ້ນໝູ ແມ່ນບໍ່ ຊີ້ນໝູ ໜັງໝູຕິ ໜັງ ເພິ່ນກໍຕຳແຈ່ວພີ່ນ້ອງ ຕຳແຈ່ວ ຕຳແຈ່ວຊິມາໃສ່ຂົ້ວຊີ້ນໝູ. ໂຕນີ້ເມນູໜຶ່ງພີ່ນ້ອງ. ໂອ້ໂຫ ເມນູຊິຕົ້ມປາໂຕນີ້ ແກງປາ. ເອົາຂີ້ໄຄໃສ່ ກິນງ່າຍໆ ບໍ່ຍາກ. ເອົາໃສ່ ເອົາໃສ່ ເອົາມະຂາມໃສ່ ໃສ່ມະຂາມພີ່ນ້ອງ ຊິຕົ້ມປາ ແກງປາ ຂາມປຽກ. ພິກພີ່ນ້ອງ ພິກ. ຊອຍພິກໃສ່ແກງປາ ແກງແບບໂຫດໆ ໂລດນະ ແກງປາ. ຈັກມີຫຍັງ ຈັກມີຫຍັງໃສ່ໄປເລີຍ. ເອົາ ພໍ ເສັດແລ້ວເມນູໜຶ່ງ. ສຸກແລ້ວພີ່ນ້ອງ ສຸກແລ້ວ ນີ້. ມາແລ້ວພີ່ນ້ອງ ມາແລ້ວ ນີ້. ບໍ່ຕຽມຊະບໍ່ລະ ຕຽມແຕ່ກໍເອົາ ຕັກເອົາ ພໍແຕ່ກໍຕັກເອົາ ຕັກເອົາ ອັນນີ້ໃຫ້ມັນເຕັມນະ. ບໍ່ເຕັມບໍ່? ພີ່ນ້ອງ ກິນຂອງຢາກ ຕົ້ມປາ. ມາພີ່ນ້ອງ ມາ ມາ ເພາະວ່າຊິກິນຜັກແຈ່ວກັບບໍ່ມີຊ້ຳ. ມາ ແຈ່ວໝົດບໍ່ ແຈ່ວກ່ອນ ເບິດແລ້ວ ເບິດແລ້ວ. ບອກໃຫ້ເບິ່ງແຕ່ເຫິງ ແຕ່ກໍບໍ່ໄປເບິ່ງ ຍາມກິນນະ ພໍແລ້ວ. ແຊບ. ມີຕົ້ມປາ ຂົ້ວໝູ. ເພິ່ນຕວດມາບໍ່? ໝູໂທນຳບໍ່? ຫຶ? ໝູຜູກແຂນໂທນຳແລ້ວ. ເຮັດວຽກວ່າບໍ່ມີຜູ້ຍໍ. ອ້າວ ຢູ່ຜູ້ດຽວບໍ່? ເປັນບັກໃຫຍ່ມາຍໍ ບໍ່ແມ່ນບໍ່? ມາຊື້ບັດເດ້. ທັນຕື່ນຕິ ບໍ່ໄປເຮືອນດອນ ຄືເຮືອນດອນ. ວິກບໍ່ໄດ້ໄປຕິ ວິກ ໄປ ມາມື້ນີ້ກໍ ໂອ້ຍ ພີ່ນ້ອງ ຫາໄປຊື້ປືນເລີຍຍ້ອນ. ຍຳແຊບຢູ່ດີ. ເຮັດຜັກແລ້ວ ມັກຜັກກໍໃສ່. ໂທບອກເຂົາຢູ່ດອຍເນາະ ໄປເບິດ. ໄຂ່ປາ ໄຂ່ປາ. ລາວກໍເບິ່ງ ນ້ອຍພາບອກຢູ່ເພິ່ນຊິໄປ. ກໍລຽນໝູໝໍຍັງບໍ່ຈັກເດ້. ມັນຍໍແລ້ວມັນເມືອແລ້ວບໍ່? ຊິວ່າ ມາແລ້ວກໍຄືວ່າ ກໍຕອນນີ້ມັນລຸນແຫຼະ ແມ່ນມັນເມືອແລ້ວບໍ່? ປາຜັກບົ້ງກໍມາ. ໃສ່ຕົວໃດ? ໃສ່ຜັກບົ້ງ ຜັກບົ້ງມັນຊິແຊບກວ່າກັນນະ. ໃສ່ຜັກນີ້ຂ້ອຍບໍ່ໃສ່ນຳມັນຂ້ອຍ. ກະຈຽບ. ລຸງວ່າມື້ແລງນະ ບັກເປົາກັບພໍ່ມັນຍັງເດີກົບ. ບັກເປົາ ເງິນບັດຕາ ຊິຊື້ໂຄມ ລ້ຽງກົບກັບພໍ່ມັນ. ໂຕ 20 ພັນ ໂຕ 20 ພັນບໍ່ໄດ້ຫັນ. ຊື້ຕະຫຼາດບໍ່ໄດ້ດອກ ໂຕ 20 ພັນ. ໂຕລະແສນ. 30 ແລ້ວ ແຮງເປັນກົບທຳມະຊາດ. ເອົາບໍ່ຢູ່ດອກນາງເອີຍ. ເອົ້າ ໄຂ່ເສີປາປາ. ເອົາກໍຢູ່. ໄຂ່ປາປາບໍ່ໃຊ່ຫວາ? ກິນເອງ ມີຂີ້ນະ. ເອົາກິນເອງກໍໄດ້ ລອງກິນເບິ່ງ ຈະໄດ້ຊິອ້ວນ. ມັນຂົມນະ. ຫື? ມັນຖືກຖີບແລ້ວ. ບໍ່ເປັນຫຍັງ ເຮົາກໍຊິເຄຍອອກ. ປົກກະຕິໃສ່ເດ້ ປົກກະຕິ. ມັນດ່ວນ ບໍ່ໄດ້ຫອຍຍັງເຂົາແຫ້ງ. ເອົາໄປກ່ອນ ຢ່າເອົາກິນແລ້ວ. ເອົ້າ ໄດ້ກະຢາກ. ເອົາ ເອົານີ້ ຊີມເບິ່ງ. ເອົາບໍ່? ໂຕນີ້ຊິຖືກຂີ້ແລ້ວ. ເອົາບໍ່? ກິນຜັກກະຖິນເຈົ້າເອົາມາ. ມັນບໍ່ມີແກ້ວ. ຂົມອີກ. ຂົມກວ່າປານິນນະ ປາປາ. ຂົມຈັ່ງຊັ້ນເລີຍ. ເບິ່ງອອກກ່ອນນະເຮີ້ຍ. ຕຳໂທລະສັບກ່ອນເດີ. ຕຳຈົບເລີຍ. ເຮັດໄດ້ຢູ່ຜູ້ດຽວບໍ່? ເຂົ້າຕາກວນ. ໄກ່ພໍ່ມຶງເດ້ ກິນຄືບໍ່ໄດ້ກິນ. ນີ້ກູວີໃສ່ໄດ້ນີ້. ມັນມາທາງໃດຫາໄກ່? ຫຼັງອີນາງ. ມາທາງຫຼັງອີນາງບໍ່ນາງ? ມັນກໍມາເສີຍວ່າ. ເອົ້າ ເດີພີ່ນ້ອງເອີຍ ໄກ່ກໍມາຢຽບອາຫານ. ໄກ່ເຂົາມາຢຽບອາຫານ ບໍ່ໄດ້ກິນຊ້ຳ. ມັນເປື່ອຍແລ້ວ ກູບໍ່ຢາກເລີຍ ມັນເປື່ອຍຈົນເລະປາກ. ໃຜມານີ້? ເອົາໄປນະ ກໍບອກໄປໂລດ. ນີ້ກໍປາໄປທາງຜູ້ໜຶ່ງເນາະ ເຍາະເນາະ ເອົາເນາະເສົາ. ຄືເຮົາບໍ່ເປັນແລ້ວ. ໝໍນີ້ແຫຼະ ໝໍນີ້ ນີ້ ນີ້ແຫຼະ ຮະ? ມັນມາເອົາ ເປັນຫຍັງ? ນີ້ ມັນມາ. ເຂົ້າມາແດ່. ບໍ່ຫຼາຍປານໃດດອກ. ທີ 27 ນີ້ເດ້ ຊິຂຶ້ນເຮືອ 27 ນີ້ ມັນໄປ ອີດອນ ເຮືອນ ເພິ່ນໄດ້ແບບເອົາແບບເຮືອນເຮົາຕະກີ້ນະ. ຄຳສັ່ງ ເຂົາຂຶ້ນເອົາເບາະສັງກະສີ ຂອງອຽງ ສັງກະສີຕີເອົານະ ຄືເຮົາຕະກີ້ ເຮົາສີຕີເອົາ. ເປັນໄດນະ ເອົາລົງເຟສ ເອົາລົງສະຕໍຣີ ມີກະຊູເຮືອນຍາວ ກໍອອກມາ ມັນຈະພາກັນກັນ ກໍເອົາອອກມາ ແລ້ວກໍມຸງເອົາ ເຮືອນອັນດຽວກັນນະ. ເຮົາກໍເຮືອນຄົວມັນຕິດກັນແບບນີ້ແຫຼະ. ເຮົາມານອກມານາໄປຈັ່ງຊັ້ນແຫຼະ ເວລາບ້ານຂ້ອຍ ບ້ານເຈົ້າຍັງວ່າເຮືອນຄົນຫຼັງ ອັນນີ້ຫ້ອງດຽວ ເກາະຫ້ອງດຽວນີ້ຫວາ. ອັນດຽວເລີຍ ບໍ່ມີຫ້ອງອື່ນເລີຍ. ບໍ່. ອີ່ມແລ້ວພີ່ນ້ອງ ອີ່ມແລ້ວ. ຈົບຄລິບຢູ່ຫັ້ນ ສ່ຳນີ້ພີ່ນ້ອງ ສ່ຳນີ້ແລ້ວ ພົບກັນໃໝ່ມື້ໜ້າ ຄລິບໜ້າ.